ບາຍດີ FC ຂອງໄອ້ໜຸ່ມເພລບອຍທຸກທ່ານ ຫຼືວ່າ FC ຂອງສະຫວ່າງ Channel ມາແລ້ວ ມາແລ້ວ ຊ່ອງ YouTube ຂອງສະຫວ່າງ Channel ເດີພີ່ນ້ອງເດີ. ມື້ນີ້ເຮົາຊິມາຣີວິວຫຼັງບ້ານໃຫ້ເບິ່ງວ່າ ຕອນນີ້ຫຼັງບ້ານເຮົາມ້ຽນຮອດສ່ຳໃດລະ ເຮົາປູກຫຍັງໄດ້ລະພີ່ນ້ອງ. ເອົາ ຕາມມາດູຄັບຜົມ. ຍ່າງເຂົ້າມາປະຕູຫຼັງບ້ານປຶບ ພີ່ນ້ອງ ບໍ່ມີຫຍັງເທື່ອພີ່ນ້ອງ. ນີ້ເດ້ ນີ້ເຮົາຍັງມ້ຽນບໍ່ແລ້ວເທື່ອພຸ້ນ ຍັງບໍ່ໄດ້ປູກຫຍັງເທື່ອພີ່ນ້ອງ ເພາະວ່າອາກາດມັນຍັງເຢັນຢູ່. ມື້ນີ້ແມ່ນວັນທີ 3 ເດືອນເມ ມີແຕ່ອັນນີ້ມັນຂຶ້ນເອງພີ່ນ້ອງນີ້. ອັນນີ້ແມ່ນຜັກບົວ ຜັກຫອມ ຫຼືຜັກບົວ ມັນຂຶ້ນເອງພີ່ນ້ອງ. ມັນສະໂນເປື່ອຍເບິດແລ້ວ ມັນຂຶ້ນເອງພຸ້ນ ມັນຂຶ້ນເປັນແຖວໄປພຸ້ນເລີຍພີ່ນ້ອງພຸ້ນ. ນີ້ ແຕ່ວ່າແຖວນີ້ເຮົາຍັງບໍ່ໄດ້ປູກຫຍັງເທື່ອ ຍັງຮົກຢູ່ພີ່ນ້ອງ ຍັງບໍ່ເປັນລະບຽບເທື່ອນີ້ນີ້. ທາງໝາກເຜັດໝາກໄຟເຮົາກໍຍັງບໍ່ໄດ້ປູກຫຍັງເທື່ອ ເຮົາຫາແຕ່ກ້າເບ້ຍຢູ່ໃນເຮືອນ. ໃຫ້ເບິ່ງແຕ່ວ່າໂຕມັນຂຶ້ນເອງເດີພີ່ນ້ອງເດີ. ອັນນີ້ມັນຂຶ້ນເອງເບິດນີ້ນະ ເຮົາບໍ່ໄດ້ປູກ ເພາະຫົວມັນຝັງດິນຢູ່ແຕ່ປີກາຍນີ້ພຸ້ນພີ່ນ້ອງນີ້. ຜັກບົວແບງ ຫຼືວ່າຜັກຫອມ ພາສາບ້ານເຮົາເດ້ ມັນກໍເປັນກໍບັກໃຫຍ່ບັກໃຫຍ່ເດ້ພີ່ນ້ອງພຸ້ນນະ ມັນຂຶ້ນເອງອັນນີ້ນະພີ່ນ້ອງ. ບັດນີ້ມາທາງນີ້ ຍ່າງມາທາງນີ້ພຸ້ນ ໂອ້ ຫາກໍບໍ່ມ້ຽນຫຍັງແລ້ວພີ່ນ້ອງ ເຕົາບາບີຄິວກໍຍັງພຸ້ນ. ມາເບິ່ງແຈນີ້ ອັນນີ້ແມ່ນຂ້າງໝາກຖົ່ວເຮົາ ຍັງບໍ່ມີຫຍັງເທື່ອພີ່ນ້ອງເອີຍ. ນີ້ ອັນນີ້ຝ່າຍຜັກກະທຽມ ກະທຽມນີ້ກໍຂຶ້ນເອງ ເພາະວ່າຫົວມັນຢູ່ດິນແຫຼະພີ່ນ້ອງ. ນີ້ເດ້ ອັນນີ້ກະທຽມພີ່ນ້ອງ ກະທຽມ ຫົວມັນຂຶ້ນເອງ. ອັນນີ້ຣີວິວໃຫ້ເບິ່ງໜ້ອຍໜຶ່ງພີ່ນ້ອງເອີຍ. ໂອ້ ເປັນຫຍັງນ້ຳໂຮດ ມັນເຢັນຢູ່ພີ່ນ້ອງ ປູກຫຍັງກໍບໍ່ໄດ້ເທື່ອດອກນີ້. ນີ້ ອັນນີ້ກໍແມ່ນຂ້າງ ມາກໍແມ່ນເຮົາເນາະ. ໂອ້ ແປງນ້ຳເບິ່ງພີ່ນ້ອງ ນ້ຳມັນຈີດອອກ. ໂອ້ຍ ມັນຄືເປັນຈັ່ງຊີ້ ໄດ້ລະ ບັດນີ້ເດ້. ມາເບິ່ງທາງບ່ອນນີ້ພີ່ນ້ອງ ອັນນີ້ບ່ອນປູກໝາກສາລີເຮົານະ ໝາກສາລີ ໝາກສະລອຍເຮົາແຖວນີ້ນະ ນີ້ນະ ຍັງບໍ່ໄດ້ປູກເທື່ອພີ່ນ້ອງພຸ້ນນະ. ທາງເທິງເຮົາກໍບໍ່ໄດ້ເອົາຂີ້ດິນໄດ້ເທື່ອ ຍັງຮົກຢູ່ເລີຍພີ່ນ້ອງເດີ. ຍັງບໍ່ທັນມີຫຍັງເທື່ອພີ່ນ້ອງເອີຍ ພຸ້ນນີ້ ຍັງບໍ່ໄດ້ເອົາຫຍັງໃສ່ເທື່ອ ມີແຕ່ເອົານ້ຳໃສ່ໄວ້ມາຊັກຕັບປີ້ ຊັກພົມບ່ອນຢຽບຫັ້ນນະພີ່ນ້ອງ. ນີ້ຊັກພົມບ່ອນຢຽບ ເຮົາກໍເອົາມາຫ້ອຍໄວ້ຈັ່ງຊີ້ລະພຸ້ນ ຫ້ອຍພຸ້ນເດ້ ຊັກຕັບປີ້ ຊັກຫຍັງ. ມັນໜາວນະພີ່ນ້ອງ ມື້ນີ້ກໍເຢັນໆເດ້ມື້ນີ້ນະ. ເບິ່ງ ຊິເບິ່ງຖ່າຍເຮືອນນ້ອຍໃຫ້ເບິ່ງພີ່ນ້ອງ ເຮືອນນ້ອຍກໍຮົກໆເດ້ນີ້ ເຮືອນນ້ອຍເຮົານີ້ ເບິ່ງກັນເດີ ເຕັມອະຍະ ມີແຕ່ເຄື່ອງໃຊ້ເບິດພຸ້ນນະ. ໃນເຮືອນນ້ອຍເຮົານີ້ກໍຮົກແທ້ຮົກວ່າພຸ້ນນະ ພຸ້ນ ເຮືອນຫຼັງນ້ອຍໆ ບ່ອນເກັບເຄື່ອງພີ່ນ້ອງ ມັນຮົກຫຼາຍ ບໍ່ຢາກຖ່າຍໃຫ້ເບິ່ງພຸ້ນ. ບັດຮ້ອນໆ ເຮົາຊິຖ່າຍໃຫ້ເບິ່ງໃໝ່ພີ່ນ້ອງ ພຸ້ນ ມັນຮົກແທ້ຮົກວ່າພຸ້ນນະ. ບໍ່ຖ່າຍດອກ ມັນຮົກ ຕາອາຍເນາະພີ່ນ້ອງເນາະ ປິດໄວ້ກ່ອນ. ອັນນີ້ເປັນເຮືອນນ້ອຍເຮົາຢູ່ຫຼັງບ້ານພີ້ນີ້ນະ. ເຮືອນນ້ອຍຫຼັງບ້ານເຮົາຖ່າຍທີ່ມັນຮົກຫຼາຍພີ່ນ້ອງ ເຮົາກໍເລີຍບໍ່ຖ່າຍໃຫ້ເບິ່ງ ເພາະວ່າເຮົາຍັງບໍ່ໄດ້ມ້ຽນໄດ້ຫຍັງເທື່ອເດ້ພີ່ນ້ອງ. ມັນຫາກະຮ້ອນໄດ້ທິດສອງທິດນີ້ ເຮົາກໍເລີ່ມຄລີນຂີ້ເຫຍື້ອອອກມ້ຽນເບິດ. ເອົາມາເບິ່ງຕໍ່ໄປພີ່ນ້ອງບັດນີ້. ນີ້ ອັນນີ້ກໍເປັນຂ້າງໝາກຖົ່ວເຮົາແຫຼະພີ່ນ້ອງ ຍັງບໍ່ໄດ້ປູກຫຍັງເທື່ອດອກພີ່ນ້ອງ ແຖວນີ້ນະນີ້ ມີແຕ່ເຮົາຊັກຕັບປີ້ຕາກແດດຊະ ບໍ່ມີແດດຊະມື້ນີ້ນີ້. ຟາກນີ້ກໍຄືກັນພີ່ນ້ອງ ຟາກນີ້ກໍແມ່ນຖາງໝາກເຜັດຫຍັງ ເຮົາຍັງບໍ່ໄດ້ປູກຫຍັງເທື່ອດອກ ຄັນນີ້ຍັງບໍ່ນັ້ນ ຍັງຮົກຢູ່ຕື້ຢູ່ພີ່ນ້ອງເອີຍ. ຖາງໝາກເຜັດ ຖາງນ້ຳເຮົາຢາຍໄປທົ່ວ. ອັນນີ້ກໍແມ່ນບ່ອນໄວ້ຕູ້ເຢັນໃສ່ເບຍອີກພີ່ນ້ອງ ບ່ອນໃນນີ້ນະ ເບິ່ງເດີ ຊິຖ່າຍໃຫ້ເບິ່ງ ມີຫຼາຍເອົາແທ້ວ່າຕູ້ເຢັນນີ້ກໍໄດ້. ເດ ອ້ອມມັນຍັງໄຂ່ນີ້ເດ້ພຸ້ນ. ໂອ້ ມີຜູ້ສາວລາວເຝົ້າຢູ່ເດ້ພີ່ນ້ອງພຸ້ນ. ອັນນີ້ແມ່ນຕູ້ເຢັນຢູ່ນອກ ອັນນີ້ກໍຢູ່ນອກຢູ່ເດ້ນີ້ພີ່ນ້ອງນີ້ພຸ້ນ. ມັນເປັນເຮືອນ ບໍ່ແມ່ນເຮືອນດອກ ເຮົາເອົາຊື້ອັນນີ້ມາກາງ ບັດຍາມຮ້ອນເຮົາເອົາແຊ່ເບຍແຊ່ຫຍັງ ສຳບາຍດີ. ເບິ່ງດູໄຂ່ດູມີແລ້ວບະ ເອົາຫຍັງມາໃສ່ແດ່ລະນີ້. ໂທ້ ເຕັມອາຍະພີ່ນ້ອງພຸ້ນນະ ພຸ້ນນະ ຈັກເບຍຈັກຫຍັງເຕັມເບິດທີ່ເບິດແດນ. ເຢັນຢູ່ບໍ່ລະນີ້ ເບິ່ງດູ. ໂອ້ ເຢັນເດ້ພີ່ນ້ອງ ມອດເບິ່ງດູ. ມີໄຟເຂົ້າຢູ່ ໂອ້ ໄຟເຂົ້າຢູ່ ຫົວນີ້ກໍໄຟບໍ່ເຂົ້າ. ໂອເຄ ເບິ່ງກ່ອນ. ໂອ້ ໂທ້ ນີ້ມັນເຮືອນນ້ອຍເຮົາພີ່ນ້ອງ. ອອກມາທາງນອກພີ້ບັດນີ້ ມາຢືນຢູ່ຂັ້ນໄດພີ່ນ້ອງ ຍິງມຸມໄກໄປນີ້ ຫຼັງບ້ານເຮົາປະມານນີ້. ອັນນີ້ແມ່ນໂຕະບາບີຄິວອັນນີ້ນະ ຍັງບໍ່ມີຫຍັງເທື່ອພີ່ນ້ອງເອີຍ. ພຸ້ນ ຍັງຮົກຢູ່ ຍັງບໍ່ເປັນລະບຽບເທື່ອ ຮ້າຍກວ່າແມ່ນຫຍັງ. ຖ່າຍຫຼາຍບໍ່ໄດ້ ແຕ່ຢາກອາຍພີ່ນ້ອງ. ເບິ່ງຂອງຝຣັ່ງເຂົາເຈົ້າບໍ່ມີຫຍັງ ຢູ່ຂ້າງບ້ານພຸ້ນເດ້ ເຂົາເຈົ້າບໍ່ເຮັດຄືເຮົາເດ້ພຸ້ນເດ້. ຝຣັ່ງເຂົາເຈົ້າບໍ່ມີຫຍັງແປນເລື່ອງ ມີແຕ່ໂຕະບາບີຄິວ. ແຕ່ວ່າຂອງຄົນລາວເຮົານີ້ ໂອ້ຍ ບໍ່ໃຫ້ເວົ້າລະ ຄືຂອງຂ້ອຍນີ້ພຸ້ນ ໂຕະບາບີຄິວນີ້ກໍສອງອັນພຸ້ນນີ້ນະພຸ້ນ. ໂຕະນີ້ກໍໂຕະກົມມັນອີກພຸ້ນນະ. ໝູ່ມາຫຼາຍເດ້ພີ່ນ້ອງ ນີ້ນະພຸ້ນ. ນີ້ກໍໂຕະໜຶ່ງຢູ່ນີ້ນະພຸ້ນ ພຸ້ນນະກໍໂຕະໜຶ່ງອີກພຸ້ນ. ມັນຍັງຮົກຢູ່ພີ່ນ້ອງ ມັນບໍ່ງາມເທື່ອດອກ. ຍັງບໍ່ເປັນລະບຽບລຽບຮ້ອຍເທື່ອ. ໂອເຄຄັບຜົມ ກໍປະມານນີ້ແຫຼະພີ່ນ້ອງເນາະ ເຮົາຣີວິວຫຼັງບ້ານໃຫ້ເບິ່ງວ່າຕອນຊິເຂົ້າຍາມຮ້ອນແລ້ວມັນເປັນແນວໃດ ເຮົາປູກຫຍັງແດ່ແລ້ວບໍ່ ອັນນີ້ເບິ່ງສະພາບເອົາເດີພີ່ນ້ອງເດີ. ຂອບອົກຂອບໃຈທີ່ວ່າຕິດຕາມຊົມສະຫວ່າງ Channel ເນາະ ຕິດຕາມເບິ່ງເນາະພີ່ນ້ອງ ເບິ່ງແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ແດ່ເດີພີ່ນ້ອງເດີ. ເອົາ ມື້ໜ້າເຮົາຊິຣີວິວໜ້າບ້ານໃຫ້ເບິ່ງວ່າເຮົາປູກຫຍັງ. ພົບກັນໃໝ່ຄລິບໜ້າ ສະຫວ່າງ Channel ບາຍບາຍ. ຢ່າລືມ YouTube ເດີ ວົງດົນຕີເພບອຍ ລ້ຽວເຮົາກໍມີ ດຽວນີ້ເຮົາຫຼິ້ນຫຼາຍພີ່ນ້ອງ ມີລ້ຽວ ມີ Facebook ມີ TikTok ໂອ້ ມີຫຼາຍ ນຳໄປກົດເລີຍພີ່ນ້ອງ ຊື່ດຽວກັນນີ້ລະເບິດນະ. ໂອເຄຄັບຜົມ ບາຍບາຍ.